ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂຍ. ສຳລັບຕອນເຊົ້ານີ້ ຂ້ອຍກະຂຶ້ນໄປຫົດຜັກ ເພາະວ່າຕອນນີ້ກະທາງບ້ານເຮົາມີຄົນເສຍຊີວິດ, ເຮົາກະເລີຍໄດ້ຂຶ້ນໄປຫົດຜັກ ແລ້ວກະບາງທີນີ້ມື້ອື່ນອາດຈະບໍ່ໄດ້ໄປຫົດ ກະເລີຍໄດ້ອອກໄປຫົດມື້ນີ້ ເປັນເທື່ອສຸດທ້າຍ. ເຮົາຫົດກະແບບເຮົາຫົດຫຼາຍໆເລີຍ ໃຫ້ມັນ ນ້ຳນີ້ມັນປຽກມັນຊຶມດົນ. ເພາະວ່າຕາມຄວາມເຊື່ອຂອງຄົນສະໄໝກ່ອນນີ້ ຖ້າວ່າມີຄົນເສຍຊີວິດໃນບ້ານນີ້ແມ່ນເຮົາຈະຄະລຳປະມານສອງຄືນ ຫຼືວ່າສາມຄືນ ປະມານນີ້ແຫຼະ. ແລ້ວກະພິເສດນີ້ຢາກຂອບຄຸນພີ່ຄົນນີ້ທີ່ສົ່ງເງິນທາງຊຸບເປີແຕງ ຂອບໃຈຫຼາຍໆ ຫຼືວ່າຂອບຄຸນມາກໆ ແລ້ວກະຢາກຂໍໃຫ້ ຈົ່ງມີສຸຂະພາບເຂັ້ມແຂງ, ເຮັດອີ່ຫຍັງຫຍັງກໍຂໍໃຫ້ຈະເລີນກ້າວໜ້າ, ກໍຢາກຂໍໃຫ້ໄດ້ຄືນເປັນຮ້ອຍເທົ່າພັນເທົ່າ. ໂອເຄ ມີແຕ່ທຸກຄົນສາມາດຕິດຕາມການເຂົ້າສວນຂອງເຮົາໃນຕອນເຊົ້າວັນນີ້. ບັນຍາກາດຍາມເຊົ້າ ໂອ້ ນົກນີ້ມັນກິນໝາກອັນນີ້ ບໍ່ຮູ້ຊື່ຈັກໝາກອີ່ຫຍັງເຂົາເອີ້ນ. ອາກາດໜາວແຮງພີ່ນ້ອງເອີຍ. ເຮົາເຂົ້າໄປຢູ່ເທິງສວນ ແລ້ວກະຕອນແລງອາດຈະບໍ່ໄດ້ຫົດເລີຍ. ຖ້າວ່າເຂົາສົ່ງສະການນີ້ ເຮົາຈະບໍ່ໄດ້ຫົດຕອນແລງ, ຕອນທ່ຽງນີ້ເຮົາຈະກັບມາແຕ່ສວນນີ້ກະຈະມາເຮັດກິນຢູ່ບ້ານເລີຍ. ບັນຍາກາດຍາມເຊົ້ານີ້ເຕັມແຕ່ໝອກ ບໍ່ເຫັນອີ່ຫຍັງເລີຍ. ເຮົາຍ່າງຂຶ້ນກະຮອດສວນແລ້ວ. ຜັກຂອງເຮົາກະໃຫຍ່ແລ້ວ. ຊ່ວງນີ້ນີ້ ຜັກນີ້ເຮົາກະບໍ່ຄ່ອຍອຶດປານໃດ. ແຖວຫັ້ນກະມີຜັກຄືກັນ, ແມ່ນແຕ່ເຮົາຈະເລີ່ມຫົດເລີຍ. ເຮົາຫົດຕອນນີ້ກະໃກ້ໝົດແລ້ວ ເຫຼືອແຕ່ຕາມຄຸ້ມນ້ອຍໆນີ້ແຫຼະ ເຮົາຊິມາຫົດຕໍ່ອີກ. ຕາມຄຸ້ມອັນນີ້ແມ່ນແນວພັນຈາກຝັ່ງໄທທີ່ FC ສົ່ງໃຫ້ອ້າຍຫຍັບ ແຕ່ວ່າຕອນນີ້ກະຍັງບໍ່ທັນເຫັນມັນປົ່ງ. ຖືວ່າເຮົາຫົດກະສຳເລັດ ຈະມາຫົດມະເຂືອອີກ. ມະເຂືອນີ້ເຮົາຫຼົກເອົາແຕ່ສວນຢູ່ໃກ້ແຫ້ວຂອງພໍ່ ເອົາມາປູກຢູ່ນີ້ເພື່ອໃຫ້ມັນໃກ້ໆ ປູກຢູ່ຫັ້ນນີ້ມັນໄກ ເຮົາບໍ່ຄ່ອຍໄດ້ໄປ. ນີ້ ຕາມຄຸ້ມນີ້ແມ່ນແນວພັນຈາກ FC ຝັ່ງໄທ ເຂົາສົ່ງມາໃຫ້. ຂ້ອຍກໍບໍ່ຮູ້ວ່າຈັກແນວພັນອີ່ຫຍັງຢູ່ນີ້ ອ້າຍຫຍັບເປັນຄົນປູກ. ສ່ວນຂ້ອຍກໍມີແຕ່ມາຫົດເລີຍ. ບໍລິເວນນີ້ມີແຕ່ຮອມມອນ ເຮົາຈະມາຫົດຜັກບົວອີກ. ຊ່ວງນີ້ນີ້ບໍ່ຄ່ອຍໄດ້ໃສ່ຝຸ່ນ ໃສ່ຜັກບົວນີ້ ມັນກໍເລີຍບໍ່ຄ່ອຍງາມປານໃດ. ນີ້ ສຸດທ້າຍກໍໝາກອຶນີ້ແຫຼະ. ເຮົາຫົດແຕ່ບ່ອນກົກນີ້ແຫຼະ ເພື່ອໃຫ້ເຟືອງນີ້ມັນຊຶມ. ມັນດູດເອົານ້ຳ ມັນຈຶ່ງເຢັນ. ຢູ່ນີ້ນີ້ເຮົາປູກກະ ໝາກແຕງເຮົາກະປູກຄືກັນນີ້ ໝາກແຕງ ໝາກໂມ ແຕ່ວ່າມັນບໍ່ເກີດ ມັນບໍ່ງາມ. ໝອກນີ້ຍັງຫຼາຍຢູ່. ໂອ້ ອາກາດໜາວແຮງພີ່ນ້ອງເອີຍ. ແຕ່ເຮົາຊິເລາະເອົາຫຍ້າອັນນີ້ແຫຼະ ມາລ້ຽງປາກ່ອນ ແລ້ວຈຶ່ງຄ່ອຍຍ່າງເມືອບ້ານ. ບັດແດດອອກຈັກໜ້ອຍຈຶ່ງຂຶ້ນມາອີກ. ນີ້ ຈັກຫຍ້າອີ່ຫຍັງເຂົາເອີ້ນ. ໂອ້ ຫຼົກເອົາແລ້ວມາຖິ້ມໃສ່ໜອງເລີຍ. ປານີ້ກະດົນແລ້ວເຮົາບໍ່ໄດ້ເອົາມາລ້ຽງ. ນີ້ ເຮົາຫາກະໄດ້ຫຼາຍເຕີບແຫຼະ ມີແຕ່ເຮົາຊິໄປໂຍນໃສ່ໜອງເລີຍ. ນ້ຳນີ້ຂຸ່ນ. ປາມັນນີ້ນີ້ ນ້ຳຂຸ່ນເລີຍ. ມື້ວານມື້ຊືນນີ້ປາໂຕແມ່ນີ້ມັນຕາຍຢູ່ນີ້ ບໍ່ຮູ້ວ່າມັນຕາຍຍ້ອນຫຍັງ. ໜູກະມັກ ມັນອອກຫາກິນຫອຍຕາມແຄມໜອງ ມັນມີຮູອີກ. ຊ່ວງນັ້ນນີ້ຂ້ອຍໃສ່ກັບດັກຢູ່ນີ້ນີ້ສອງສາມໂຕແລ້ວມັນຖືກ. ມື້ວານນີ້ເຮົາເຫັນປານີ້ມັນຕາຍສອງໂຕ. ມີແຕ່ເຮົາຊິຍ່າງເມືອເລີຍ. ຖ້າວ່າບໍ່ໄດ້ຂຶ້ນກໍມີແຕ່ຊິມາຕາກເຄື່ອງຢູ່ບ້ານ ເພາະວ່າຊ່ວງນີ້ກໍເຮົາຊັກເຄື່ອງຫຼາຍ. ຢູ່ບ້ານກໍຊິມາເຮັດກິນເຮັດຢາກ. ຕອນເຊົ້ານີ້ເຮົາຈະບໍ່ໄດ້ກິນເຂົ້າ ເພາະວ່າຊ່ວງນີ້ກໍແບບບໍ່ຄ່ອຍມີວຽກ ບໍ່ໄດ້ເຂົ້າປ່ານີ້ ບໍ່ໄດ້ກິນເຂົ້າເຊົ້າກໍມີບາງມື້. ເຕັມແຕ່ໝອກປົກຄຸມໄປເບິດ. ແດດກໍຍັງບໍ່ທັນອອກ. ຕອນນີ້ກໍເວລາ 7 ໂມງຫຍັງແລ້ວ. ເຄື່ອງເຮົາກະຕາກລຽບຮ້ອຍ. ມີແຕ່ເຮົາຈະມາລິດອກແຄມ ດອກແຄມທີ່ແມ່ຕັດ.